ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ບົດລະບຽບບ້ານໃນຊ່ວງໄລຍະບຸນກິນຈຽງຂອງບ້ານດານດົງ ແລະ ບ້ານຈະເລີນ, ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ ເລກທີ 68 ລົງວັນທີ 14 ທັນວາ 2015. ອີງຕາມການຄົ້ນຄວ້າ ປຶກສາຫາລືເຫັນດີເປັນເອກະພາບຂອງອົງການປົກຄອງບ້ານທັງສອງບ້ານ ໃນຄັ້ງວັນທີ 20 ເດືອນ 11 2019 ທາງຄະນະການປົກຄອງບ້ານສອງບ້ານ, ບ້ານດານດົງ, ບ້ານຈະເລີນ ຈຶ່ງໄດ້ສ້າງກົດລະບຽບ ເພື່ອໃຊ້ການໃນງານບຸນກິນຈຽງ ຫຼື ບຸນໜໍ່ເປເຈົ້າຂອງພວກເຮົາ ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ ເພື່ອບໍ່ໃຫ້ເກີດໃນຊ່ວງໄລຍະມີບຸນກິນຈຽງ ໃນການຫຼິ້ນບຸນກິນຈຽງໃຫ້ມີຄວາມສະຫງົບ ແລະ ພ້ອມທັງກຳນົດລະບຽບມາດຕະການຕ່າງໆດັ່ງລຸ່ມນີ້. ໜຶ່ງ, ຫ້າມບໍ່ໃຫ້ນຳເອົາອາວຸດ ຫຼື ທີ່ຮຸນແຮງເຂົ້າໃນງານ ຄື ພ້າ, ປືນ ແລະ ລະເບີດ. ສອງ, ຫ້າມບໍ່ໃຫ້ຊູ້ສາວບ່າວແບບບໍ່ຖືກຕ້ອງຕາມຮີດຄອງປະເພນີອັນດີງາມ ຄື ເວົ້າໄປລະບຽບຂອງລາວເຮົາກໍແມ່ນຮີດ 12 ຄອງ 14 ເນາະ ເຂົາເຈົ້າບໍ່ໃຫ້ລະເມີດ. ສາມ, ຫ້າມບໍ່ໃຫ້ໃຊ້ຄວາມຮຸນແຮງຜິດຖຽງກັນ, ຕີກັນ, ອາລະວາດໃສ່ກັນເນາະ. ຫ້າ, ຫ້າມບໍ່ໃຫ້ກໍ່ອາລະວາດໃນເວລາມຶນເມົາ. ຫົກ, ຫ້າມບໍ່ໃຫ້ຄົນແປກໜ້າເຂົ້າມາກໍ່ອາລະວາດເລື່ອງຕ່າງໆໃນບຸນຂອງພວກເຮົາ. ຖ້າຫາກຜູ້ໃດລະເມີດລະບຽບຂອງພວກເຮົາ ຈະຖືກລົງໂທດ ຫຼື ປັບໃໝ 2 ລ້ານກີບ ຫາ 4 ລ້ານກີບ ຕໍ່ຄົນຕໍ່ຄັ້ງ. ດັ່ງນັ້ນ ຈຶ່ງໄດ້ອອກເປັນລະບຽບປະກາດ ນີ້ກໍຄືແມ່ນກົດລະບຽບຂອງບ້ານເຮົາ ຫຼາຍຄົນກໍຈະໄດ້ຮັບຊາບໄປແລ້ວ ຄືຄົນທີ່ຮ້ອງໃຫ້ຮັບຊາບທຸກຄົນ ຕ້ອງໄດ້ຈັດຕັ້ງປະຕິບັດກົດລະບຽບສະບັບນີ້ຢ່າງເຂັ້ມງວດເນາະ ຕ້ອງໄດ້